ເຈົ້າ ສະບາຍດີ, ມື້ນີ້ກໍມາຢູ່ກັບຊ່ອງພາກິນ Channel ເນາະ. ມື້ນີ້ເຮົາຈະມາຣີວິວເຮືອນ ຫຼືວ່າຕູບເນາະ, ກໍຖືວ່າແລ້ວໄປແລ້ວເນາະ 70%. ດຽວເຮົາຈະພາມາເບິ່ງເນາະວ່າຈະມີຫຍັງທີ່ເຮົາຈະເຮັດຕໍ່ເຕີມໄປ ເຫຼືອທີ່ຈາກທີ່ວ່າຕູບຈຸເຮົາເນາະ, ກໍຖືວ່າໃກ້ແລ້ວແລ້ວ. ດຽວຈະພາໄປເບິ່ງຫ້ອງນ້ຳ ແລະ ຊ່າງທີ່ເພິ່ນເຮັດເນາະ, ດຽວເຮົາຈະນຳໄປເບິ່ງກັນເລີຍເນາະ. ນີ້ເນາະ ອັນນີ້ກໍແມ່ນຊ່າງທີ່ເພິ່ນເຮັດເຮືອນເນາະ. ອັນນີ້ກໍຊ່າງແຫຼະເນາະ, ກໍຖືວ່າໃຊ້ເວລາໄປຈັກມື້ເນາະ ທີ່ໄດ້ເຮັດເຮືອນໄປນີ້ເນາະ? ທິດໜຶ່ງໄດ໋ ທິດໜຶ່ງເນາະ. ດຽວອັນເພິ່ນຈະໄດ້ເຮັດຫ້ອງນ້ຳຫ້ອງຫຍັງຕື່ມເນາະ, ມີແຕ່ໃຫ້ເພິ່ນພາໄປເບິ່ງ. ພາໄປເບິ່ງອັນຫ້ອງນ້ຳທີ່ເຈົ້າຈະເຮັດອີກແດ່ເນາະ. ເບິ່ງເລີຍເນາະ ເບິ່ງເລີຍເນາະ. ຟັງເລີຍນະ. ໂອ້ ງົວກໍຜູກແຕ່ເວັນເນາະ. ເບິ່ງ ອຸດົມສົມບູນເດ້, ເບິ່ງງົວຄວາຍບໍ່ຫຼາຍເດ້, ອຸດົມສົມບູນ. ອັນນີ້ກໍສີມືເພິ່ນເນາະ, ເປັນແຮງງານຄົນລ້ວນໆເນາະ, ແຕ່ວ່າເຮົາບໍ່ໄດ້ຖ່າຍໃຫ້ເບິ່ງເນາະ ຕອນຂຸດເນາະ. ກໍຖືວ່າກະວ່າຈັກມື້ເນາະ ຊ່າງວ່າຈະແລ້ວນີ້? ປະມານບໍ່ຫຼາຍດອກ, ໃຊ້ເວລາປະມານ 2 ທິດກໍແລ້ວດອກ. ອໍ ເພິ່ນວ່າປະມານ 2 ທິດເນາະ. ອັນນີ້ກໍແມ່ນ ແລ້ວເບິດ, ຖືວ່າໄດ້ຂຶ້ນໄປໃຊ້ໄດ້ນະ. ຈັກແມັດນີ້? ດຽວນີ້ບໍ່? ມັນກໍ 2 ແມັດ 50. ໂອ້ 2 ແມັດ 50 ເນາະ. ເບື້ອງນີ້ຈະເປັນຖານເນາະ, ລວມແລ້ວກໍສອງ ສີ່ ຫົກ ເຈັດ. ກໍຈະປະມານນີ້ເນາະ ເວລາ, ແຕ່ວ່າມັນກໍຍັງບໍ່ທັນໄດ້ແລ້ວທົ່ວເນາະ, ເພາະວ່າເຮົາ ຕູບນີ້ເຮົາຈະແລ້ວໄປແລ້ວ 70% ເນາະ. ອັນນີ້ກໍຖືວ່າກຳລັງບູລະນະທີ່ຈະກໍ່ຈະສ້າງເນາະ, ກໍຈະໃກ້ແລ້ວແລ້ວເນາະ ບໍລິເວນນີ້ເນາະ. ດຽວເຮົາຈະພາໄປເບິ່ງສວນເພິ່ນປູກຕໍ່ເນາະ. ຫຼັງຈາກທີ່ເຮົາພາມາເບິ່ງນີ້ ດຽວເຮົາຊິຣີວິວໃຫ້ເບິ່ງອີກເທື່ອໜຶ່ງວ່າ ມັນຈະແລ້ວມື້ໃດເນາະ, ວ່າມັນຈະເປັນໜ້າຕາມັນຈະອອກມາແບບໃດເນາະ. ກໍຂຶ້ນກັບຊ່າງແຫຼະເນາະ ວ່າເພິ່ນຊິອອກມາໄອເດຍແນວໃດ. ໂອ້ ແມ່ນແລ້ວ ສາມາດຮັບໃຊ້ບໍລິການເພິ່ນໄດ້ເດ້. ຫາກວ່າຕິດຕໍ່ເພິ່ນໄດ້. ດຽວເຮົາຈະ 500 ງົວນ້ອຍໂຕໜຶ່ງ. ຈັ່ງວ່າບໍ່? ອັນນີ້ກໍໄມ້ເນາະ, ເພິ່ນໄດ້ຕຽມມາອຸປະກອນ. ສະແດງວ່າມື້ອື່ນນີ້ເລີ່ມເລີຍເນາະ. ເອີ ມື້ອື່ນເລີ່ມເລີຍເດ້. ມື້ອື່ນນີ້ເພິ່ນຈະເລີ່ມເຮັດເລີຍເນາະ. ເອີ ເພິ່ນບໍ່ເອົາຫຼາຍໃນຊ່າງນີ້ 500 ໝູນ້ອຍໂຕໜຶ່ງ. ອັນນີ້ກໍບັນຍາກາດຢູ່ຖຽງນາເນາະ, ສາມາດປຸກແລ້ວ. ຊ່າງເພິ່ນບໍ່ມັກເງິນໃດ໋. ຖືວ່າໄວສຸດຖຽງນີ້ເນາະ, ຖືວ່າພຽງໃນທິດດຽວເນາະ, ແລ້ວກໍເພິ່ນກໍມາເຮັດຫ້ອງນ້ຳຕໍ່. ນີ້ ບັດແລ້ວ ແລ້ວເຮົາຈະມາຖ່າຍໃຫ້ເບິ່ງອີກເທື່ອໜຶ່ງ. ດຽວເຮົາຈະພາໄປເບິ່ງເຄື່ອງປູກຂອງຝັງເນາະ, ຕາມສວນບໍລິເວນທີ່ວ່າຈຸເຮົາໄດ້ບູລະນະໃໝ່ເນາະ ວ່າມັນຈະເປັນໃດ. ຕອນນີ້ຖືວ່າມັນຍັງບໍ່ໄດ້ເປັນຮູບເປັນຮ່າງເນາະ, ມັນກະບໍລິເວນນີ້ເນາະ. ດຽວໄປເບິ່ງບໍລິເວນທີ່ວ່າມັນຈະເປັນນ້ຳເນາະ, ນ້ຳບາດານ. ອັນນີ້ກະສີມືຂອງຊ່າງແຫຼະເນາະ, ມັນກະຈະໄດ້ເຮັດເອງ. ນີ້ກະຄືຈະເປັນບໍລິເວນເນາະ ໝ່ອງປົມໜອງປົມນ້ຳມັນ ສວນເພິ່ນກະຖືວ່າໂອເຄຢູ່ເນາະ. ດຽວເຮົາຈະພາໄປເບິ່ງເຄື່ອງປູກຂອງຝັງຢູ່ພຸ້ນອີກເນາະ ວ່າມັນຈະເປັນແນວໃດ. ມາ ຕອນນີ້ເຮົາຊິພາມາເບິ່ງເຄື່ອງປູກຂອງຝັງ, ກະຖືໂອກາດໄດ້ມາເບິ່ງເລີຍເນາະ. ຖືວ່າກຳລັງບູລະນະເນາະ, ກຳລັງປູກ ກະເປືອມັນກະກຳລັງເປັນ, ກະຄືນີ້ແຫຼະ ໝາກແຕງເພິ່ນກຳລັງໃຫຍ່ເນາະ. ດຽວມັນໃຫຍ່ອີກເທື່ອໜຶ່ງ ເຮົາຊິມາຣີວິວເບິ່ງໃຫ້ເບິ່ງເຄື່ອງປູກໃນສວນເນາະ ວ່າມັນມີຫຍັງແດ່. ຖືວ່າຫຼາຍຢູ່. ມາຖ່າຍອີກເທື່ອໜຶ່ງກໍຖືວ່າໃຫຍ່ແລ້ວເນາະ ແຖວນີ້. ດອກແຕງໃຫຍ່ແລ້ວ. ມີຫຼາຍຢ່າງໄດ໋ເພິ່ນປູກ. ດຽວເຮົາຊິພາມາເບິ່ງຜັກ. ອັນນີ້ກະ ຖືວ່າຫຼາກຫຼາຍເນາະ, ບໍ່ວ່າຈະເປັນຜັກເສີມ ຜັກຫອມປ້ອມ. ກໍໄດ້ ກໍໄດ້ທິດໜຶ່ງ ບໍ່ ທິດໜຶ່ງນະ. ກໍຖືວ່າຄລິບເຮົາກໍຈະມີປະມານນີ້ເນາະ, ເພື່ອບູລະນະສ້າງໃໝ່ເນາະ, ກຳລັງຕໍ່ເຕີມ ບໍ່ວ່າຈະເປັນ ທັງເຮືອນທັງຄົວເນາະ. ດຽວຈະໄດ້ປັບສະພາບດິນ ແລ້ວກໍຈະໄດ້ຖ່າຍມາໃຫ້ເບິ່ງອີກເທື່ອໜຶ່ງ. ເປັນດິນຊາຍ. ບໍລິເວນສວນເຮົາກໍຈະປະມານນີ້ເນາະ. ເອົາ ຄລິບເຮົາກໍຄືຊິມີແຕ່ເທົ່ານີ້ເນາະ. ຫຼັງຈາກທີ່ມັນແລ້ວເນາະ ເຮືອນຊານບ້ານຊ່ອງໝົດທຸກຢ່າງແລ້ວ ເຮົາຈະມາຣີວິວອີກເທື່ອໜຶ່ງເດີ. ກະອັນນີ້ກະບໍລິເວນຮົ້ວເນາະ ມັນຈະຕໍ່ກັນເລີຍ ຍາວໄປໄກຮອດສຸດເລີຍເນາະ. ດຽວເຮົາຈະມາລົງຄລິບໃຫ້ເບິ່ງເນາະ. ອັນນີ້ເຮົາຈະມາຣີວິວກ່ຽວກັບເຮັດເຮືອນເຮັດຖຽງຫຍັງເຮົານີ້ແຫຼະ ກະຖືວ່າເສັດສົມບູນເນາະຄລິບເຮົາ. ດຽວເຮົາຈະມາອັບເດດເທື່ອໜຶ່ງວ່າຖຽງເຮົາຢູ່ພຸ້ນແຫຼະ ວ່າມັນຈະໄປແນວໃດເນາະ ຫ້ອງນ້ຳຈະໄປແນວໃດ ເຮົາຈະປູກຫຍັງເສີມຫຍັງເຕີມເນາະ. ຂໍຂອບໃຈເດີສຳລັບຄົນທີ່ຕິດຕາມ ຢ່າລືມກົດຕິດຕາມ ແລະ ຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປອີກ. ບາຍ.